າງເມືອງນາຊາຍທອງ ເຈົ້າ ໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ 2025 ເພື່ອເຮັດໃຫ້ບັນຍາກາດນ້ອງນ້ອຍອະນຸຊົນເຍົາວະຊົນເຫັນໄດ້ຄວາມໝາຍຄວາມສຳຄັນຂອງວັນດັ່ງກ່າວ. ພິທີແມ່ນໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2025 ຢູ່ທີ່ໂຮງຮຽນທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ, ມີຕາງໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫ້ອງການສຶກສາທິການ ແລະ ກິລາເມືອງນາຊາຍທອງ ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີ ທ່ານເຈົ້າເມືອງໄດ້ມີຄຳເຫັນກ່າວຕໍ່ພິທີສະເຫຼີມສະຫຼອງວັນເດັກນ້ອຍສາກົນວ່າ ພາຍໃຕ້ຄວາມຮັບຜິດຊອບໂດຍກົງຂອງອົງຄະນະພັກ ອົງການປົກຄອງເມືອງນາຊາຍທອງ ສົມທົບກັບຄະນະຮັບຜິດຊອບຂະແໜງການທີ່ກ່ຽວຂ້ອງໄດ້ເປັນເອກະພາບກັນ ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນປະຈຳປີ 2025 ຂຶ້ນຢູ່ທີ່ສະຖານແຫ່ງນີ້. ຈຸດປະສົງເພື່ອເຮັດໃຫ້ບັນດານ້ອງນ້ອຍອະນຸຊົນເຍົາວະຊົນ ກໍຄືລູກຫຼານຂອງພວກເຂົາເຫັນໄດ້ຄວາມໝາຍຄວາມສຳຄັນຂອງວັນດັ່ງກ່າວ ແລະ ໄດ້ມີໂອກາດພົບປະເຊິ່ງກັນແລະກັນ, ເປັນການປູກຈິດສຳນຶກ, ເສີມສ້າງຄວາມຜູກພັນ, ຄວາມສາມັກຄີຮັກແພງລະຫວ່າງການນຳເມືອງ, ຜູ້ປົກຄອງ, ຄູອາຈານກັບລູກຫຼານໃຫ້ນັບມື້ແໜ້ນແຟ້ນຂຶ້ນກວ່າເກົ່າ. ພ້ອມດຽວກັນ, ສຳລັບນ້ອງນ້ອຍອະນຸຊົນເຍົາວະຊົນ ຜູ້ທີ່ຈະເປັນຜູ້ສືບທອດນຳພາປະເທດຊາດໃນອະນາຄົດຂ້າງໜ້ານັ້ນ, ຂໍໃຫ້ຍຶດໝັ້ນໃນຄະຕິທີ່ວ່າ ຮັກຄວາມສະອາດ, ຮັກຄວາມສວຍງາມ ແລະ ເສີມຂະຫຍາຍທຸກຄວາມສາມາດ ເພື່ອພ້ອມກັນເສີມສ້າງສະພາບແວດລ້ອມໃຫ້ດີ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມອຸດົມສົມບູນ ແລະ ຍືນຍົງ, ຄົງຢູ່ຄູ່ກັບພວກເຮົາຕະຫຼອດໄປ. ພິເສດສຳລັບນ້ອງນ້ອຍເຍົາວະຊົນທີ່ມາຮ່ວມງານໃນມື້ນີ້ ຕ້ອງເປັນແບບຢ່າງນຳໜ້າໃນການຮັກສາຄວາມສະອາດ, ບໍ່ຖິ້ມຂີ້ເຫຍື້ອຊະຊາຍ. ພວກເຂົາຕ້ອງໄດ້ພ້ອມກັນຝຶກຝົນຫຼໍ່ຫຼອມຕົນເອງໃຫ້ເປັນຄົນດີ, ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳ, ມີຄວາມກະຕັນຍູ, ຮູ້ບຸນຄຸນພໍ່ແມ່, ຄູບາອາຈານ, ເປັນຄົນຄຳຮູ້ເພື່ອກຽມພ້ອມກາຍເປັນຜູ້ສືບທອດປ່ຽນແທນທີ່ດີໃນອະນາຄົດ. ໃນພິທີຍັງໄດ້ມີກິດຈະກຳມອບຂອງຂວັນ, ຢອດຢາວິຕາມິນ, ປູກຕົ້ນໄມ້ ແລະ ຊົມການສະແດງສິລະປະດົນຕີຂອງນ້ອງນ້ອຍເຍົາວະຊົນ ແລະ ກິດຈະກຳອື່ນໆຕື່ມອີກ.